ສະບາຍດີ, ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບການຫາຍໃຈທຽມ. ການຫາຍໃຈທຽມແມ່ນການເຮັດໃຫ້ອາກາດເຂົ້າ ແລະ ອອກຈາກປອດຂອງຄົນເຈັບ ຜູ້ທີ່ບໍ່ຫັນໃຈ. ວິທີເຮັດການຫັນໃຈທຽມມີສີ່ວິທີຄື ວິທີທີໜຶ່ງ ແມ່ນວິທີປາກຈຸປາກ. ວິທີນີ້ ຖ້າໃນປາກຂອງຄົນເຈັບມີນ້ຳ ຫຼື ຮາກ ຕ້ອງທຳຄວາມສະອາດປາກນັ້ນກ່ອນ. ເອົາຄົນເຈັບນອນຫງາຍ, ເງື້ອຄໍຄົນເຈັບໄປທາງດ້ານຫຼັງ, ງະຄາງຄອຍໃຫ້ອ້າພໍສົມຄວນ. ມືສອງນິ້ວບີບດັງຄົນເຈັບໄວ້. ເຮົາເອງຫັນໃຈເອົາອາກາດເຂົ້າປອດແຮງໆ ແລ້ວສູບເອົາອາກາດອອກຈາກປອດຂອງຄົນເຈັບແຮງໆ. ເຮັດຢູ່ດັ່ງນີ້ໃຫ້ໄດ້ 14 ຫາ 16 ເທື່ອຕໍ່ນາທີ. ເຮັດຢູ່ດັ່ງນີ້ຈົນກວ່າຄົນເຈັບຈະຫາຍໃຈໄດ້ຈຶ່ງເຊົາ. ວິທີທີສອງ ວິທີປາກຈຸປາກ ແລະ ດັງ. ສ່ວນຫຼາຍແມ່ນເຮັດກັບເດັກນ້ອຍ. ເຮັດຄືກັນກັບວິທີປາກຈຸປາກ, ມີແຕ່ລະເວລາຈະເປົ່າອາກາດເຂົ້າສູ່ປອດຄົນເຈັບນັ້ນ ບໍ່ໃຫ້ບີບດັງ, ແຕ່ໃຫ້ປາກຂອງເຮົາອ້າກວມເອົາທັງປາກ ແລະ ດັງຂອງຄົນເຈັບ. ວິທີທີສາມ ວິທີປາກຈຸດັງ. ວິທີນີ້ໃຊ້ເວລາເຮົາສາມາດງະຄາງກະໄຕຂອງຄົນເຈັບໄດ້. ເຮັດຄືກັນກັບວິທີປາກຈຸປາກ, ແຕ່ເຮົາເອົາປາກຈຸໃສ່ດັງຂອງຄົນເຈັບເທົ່ານັ້ນ. ວິທີທີສີ່ ວິທີກົດສັນຫຼັງ. ວິທີນີ້ ໜຶ່ງ ເອົາຄົນເຈັບນອນຂວ້ຳ, ເອົາຫົວຂອງຄົນເຈັບເຕັງໃສ່ມືທັງສອງເບື້ອງ, ປິ່ນໜ້າໄປທາງຂ້າງ. ສອງ ຜູ້ທີ່ຈະໃຫ້ການຊ່ວຍເຫຼືອ ນັ່ງຄຸເຂົ່າຢູ່ເທິງຫົວຂອງຄົນເຈັບ. ສາມ ວາງມືທັງສອງຂອງເຮົາໃສ່ຫຼັງຂອງຄົນເຈັບ ແລ້ວນັ່ງລົງແຮງໆ, ຂວ້ຳລົງປະມານ 10 ຫາ 12 ກິໂລກຣາມ. ສຳລັບຜູ້ໃຫຍ່ແມ່ນ 4 ຫາ 5 ກິໂລກຣາມ. ສຳລັບເດັກນ້ອຍ ຄົ້ມວາງໆ ເພື່ອໃຫ້ອາກາດອອກຈາກປອດຂອງຄົນເຈັບ. ສີ່ ຈັບແຂນສອກຂອງຄົນເຈັບທັງສອງເບື້ອງ ແລ້ວດຶງງັບເຂົ້າໃສ່ກັນແຮງໆ ແລ້ວຄ່ອຍລົງ ແລະ ງັບເຂົ້າວາງລົງເລື້ອຍໆ. ເຮັດດັ່ງນີ້ໃຫ້ໄດ້ 12 ເທື່ອຕໍ່ນາທີ. ເຮັດໃຫ້ອາກາດເຂົ້າປອດຂອງຄົນເຈັບ. ການເປົ່າລົມເຂົ້າປາກ ຄື ຈັດທ່າຄົນເຈັບນອນຫງາຍຫົວຕ່ຳ, ແກ້ເສື້ອຜ້າໃຫ້ລົມ. ສອງ ແຂ້ງໜ້າໄປຂ້າງໃດຂ້າງໜຶ່ງ ແລ້ວທຳຄວາມສະອາດປາກ, ຖ້າມີແຂ້ວປ້ອມ, ເສດອາຫານ ໃຫ້ເອົາອອກ. ຈັບໜ້າແຫງນເລັກນ້ອຍ. ຜູ້ພະຍາບານຄຸເຂົ່າລົງ ແລ້ວຄຸເຂົ່າລົງຂ້າງຫົວຄົນເຈັບ, ໃຊ້ມືຂ້າງໃດຂ້າງໜຶ່ງບີບດັງຄົນເຈັບໄວ້, ບີບປາກຄົນເຈັບ. ຫ້າ ສູບລົມຫາຍໃຈເຂົ້າແຮງໆ, ແນບປາກລົງກັບປາກຄົນເຈັບ ແລ້ວເປົ່າລົມເຂົ້າໄປ. ຫົກ ທ້ອນປາກ ແລ້ວບ່ອນລົມອອກມາ. ເຮັດດັ່ງນີ້ຈົນໄປເປັນຈັງຫວະສະໝ່ຳສະເໝີ 12 ຫາ 16 ເທື່ອຕໍ່ນາທີ ຫຼື ຈົນກວ່າຄົນເຈັບຈະຫາຍໃຈໄດ້ດ້ວຍຕົນເອງ. ຈຸດດີຄື ເຮັດໃຫ້ອາກາດເຂົ້າໃນປອດໂດຍກົງ, ສາມາດເປົ່າລົມເຂົ້າປາກໄດ້ໃນຂະນະທີ່ນຳສົ່ງໄປໂຮງພະຍາບານ. ອັນນີ້ຄືການຫັນໃຈທຽມ ແລະ ກໍວິທີການ ແລະ ກໍການເປົ່າລົມ. ຂໍຂອບໃຈ.